ສະບາຍດີ, ຂໍຕ້ອນຮັບທຸກທ່ານເຂົ້າສູ່ສາຍການບິນລາວແອລາຍ ທີ່ຈະນຳພາທຸກທ່ານໄປສູ່ສະໜາມບິນວຽງຈັນ. ຂໍໃຫ້ທຸກທ່ານຮັດສາຍເຂັມຂັດນິລະໄພ ເພື່ອປ້ອງກັນການກະແທກຫົວໃຈຂອງທຸກທ່ານເນາະ. ໃນທີ່ນັ່ງຂອງທ່ານຈະມີປະຕູທາງດ້ານອອກ, ດ້ານຂ້າງ, ດ້ານໜ້າ, ດ້ານຫຼັງ. ຂໍໃຫ້ທຸກທ່ານຕັ້ງອົກຕັ້ງໃຈເນາະ ມື້ນີ້ເນາະ ໃນການຝຶກຊ້ອມ. ເອົາລະ ຂໍຂອບໃຈ ຂໍຂອບໃຈ. ສະບາຍດີທຸກຄົນ, ຕອນນີ້ພວກເຮົາກຳລັງຈະໄປຟຸກຸຊິມະ. ຕອນນີ້ເນາະ ເຮົາຢູ່ທີ່ສະຖານີ ໂຕກຽວສະເຕຊັນ ໂຕກຽວເອກິ ສະຖານີໂຕກຽວ. ແມ່ນ ກຳລັງຈະ ໂດຍມື້ນີ້ພວກເຮົາຈະຂຶ້ນຊິງຄັນເຊັນໄປ ເນາະ ອັນນີ້ມີປີ້ແລ້ວ ປີ້ ເຊິ່ງພວກເຮົາບໍ່ໄດ້ໄປຫຼິ້ນແຕ່ຢ່າງໃດ. ນີ້ຄືການໄປຢ່າງດຽວ. ເຮົາຈະໃຫ້ເຊນເຊຜູ້ນຳພາຂອງເຮົາເປັນຜູ້ເວົ້າເນາະ ວ່າເຮົາໄປຟຸກຸຊິມະເຮັດຫຍັງ. ເຮົາຈະໄປຊື້ກ່ອງເຂົ້າກ່ອນ ແບບວ່າມັນຕ້ອງກິນເຂົ້າເນາະ ເພາະວ່າເຮົາເດີນທາງຕອນສວຍ. ຕອນນີ້ຈັກໂມງ? ປະມານ 11 ໂມງປາຍນີ້ແຫຼະ. ແລ້ວເຮົາຈະຂຶ້ນລົດຕອນ 2 ໂມງເນາະ ສະນັ້ນເຮົາຍັງມີເວລາຢູ່ ເຮົາຈະໄປຊອກຫາຂອງກິນຕຸນໄວ້ເນາະ. ເພາະເຂົາເຈົ້າວ່າໂຕກຽວເອກິໂຕນີ້ຈະມີແບບວ່າກ່ອງເຂົ້າທີ່ແບບເລີດຫຼູ ແລ້ວກະແຊບຫຼາຍ ແລ້ວເຮົາຈະຕ້ອງໄປລອງ ແລ້ວຕ້ອງພາທຸກຄົນໄປເບິ່ງກ່ອນ ເນາະ ແລ້ວຊິພາໄປເນາະ. ອັນນີ້ແມ່ນສາຍເອງ ດຽວພາທ່ຽວ. ເອີຍ ເຂົ້າໜ້າເນື້ອ. ເອື້ອຍໝິງ ພາເລີຍ. ຮອດແລ້ວເນາະ ຮອດໂຊນຂອງກິນແລ້ວເນາະ. ມັນກໍມີຫຼາຍອັນ ແບບວ່າມັນຈະມີອາຫານພື້ນບ້ານຂອງແຕ່ລະເຂດທີ່ນຳມາຂາຍຢູ່ນີ້ ຊຶ່ງມີແຕ່ຢູ່ໃນໂຕກຽວຊີ້ຫັ້ນນະ. ໂອເຄ ພາໄປແນະນຳອີ່ຫຍັງແຊບໆເລີຍ. ເອົາຫຍັງວະ? ເອົາ ເຮີ້ຍ ອາຫານພື້ນບ້ານຍີ່ປຸ່ນເນາະ ກໍຈະເປັນແບບນີ້ ມັນກໍຈະມີເຂົ້າ ມີອາຫານອີ່ຫຍັງຈັກຢ່າງນ້ອຍໆ. ເປັນຕາແຊບ. ເຮົາຢາກກິນເຂົ້າໜ້າເນື້ອ. ທຸກຄົນ ຕອນນີ້ເຮົາຂຶ້ນມາຢູ່ທີ່ຊິງຄັນເຊັນແລ້ວ. ແມ່ນແລ້ວ. ໂອ້ຍ ໂພເພໝົດເລີຍ ເບິ່ງນີ້ນະ. ໂອ້ຍ ໝົດຄວາມງາມເລີຍ ຍ້ອນລົມເລີຍ. ໜ້າມ້າເຮົາກໍເພໝົດແລ້ວຕອນນີ້ ໄອ້ແຂນ ເຮົາກໍຕາບໍ່ດີ ມັນເຮັດແບບນີ້. ທຸກຄົນ ຕອນນີ້ເຮົາກຳລັງຈະກິນເຂົ້າ ເຮົາຊື້ອາຫານມາແລ້ວ ຊິກິນນຳເອື້ອຍມິງເນາະ ຊື້ມາກິນນຳກັນ. ແມ່ນແລ້ວເນາະ ເຮົາຈະເຮລຕີ້ເນາະ ເພາະວ່າເຮົາຈະໄປຈັດໜັກຕອນແລງ. ມີຊາຂຽວ ນີ້ເນາະ ໂຄດເຮລຕີ້ເລີຍເນາະ ແບບອຸດົມໄປດ້ວຍໂປຣຕີນເນາະ ເຂົ້າ ແລ້ວກະມີ ຄາບໜ້ອຍໜຶ່ງ ແລ້ວກະມີຖົ່ວໜ້ອຍໜຶ່ງ ຊີ້ຫັ້ນນະ ແລ້ວຂີ້ງົວ ແລ້ວກະມີຫຍັງເກາະ ຍໍຂາວ ຍໍຂາວແຊລມອນ. ອໍ ເຮລຕີ້ໄປກ່ອນເນາະ ຈະມາຊີມເບິ່ງ ແລ້ວເຮົາກຽມຕະບະແຕກຕອນອາຫານຄ່ຳ. ພ້ອມທີ່ຈະກິນແລ້ວ ຈະ ຕອນທີ່ເຮົາກິນໄປນຳ ເຮົາກໍຈະເວົ້າໄປນຳນະວ່າ ຊິງຄັນເຊັນນີ້ເຮົາບໍ່ຕ້ອງແບບເຊັກກະເປົາ ແຕ່ວ່າທຸກຢ່າງທາງໃນຈະນັ່ງຄ້າຍໆຍົນເລີຍ ເຮົາສະບາຍ. ມີບ່ອນໃຫ້ຕັ້ງອາຫານ ເຮົາຊື້ອາຫານເຂົ້າມາກິນໄດ້ ແຕ່ເຂົາຈະບໍ່ມີອາຫານມາເສີບເຮົາ. ມັນກໍສະດວກກວ່າ ແລ້ວກໍແບບມັນກໍເວວ ເວວຕົວນີ້ ມັນກໍໄວພໍໆກັບຍົນເລີຍ. ຕໍ່ ເວົ້າຫຼາຍບໍ່ໄດ້ ມັນຄຳໃຫຍ່ແທ້. Please do not smoke in this train. If you wish to use a mobile phone, please go to the end sections near the door. Hazardous items. ໄຂ່ ໄປນຳກັນບໍ່ລັງກຽດເດີ. ເອົາເລີຍ ອັນນີ້ຊອສສອງອັນ. ເຮົາຈະເວົ້າຄ່າວໆຊະເນາະ ສົມຊາຖ້າເຊັນເຊ ເຊັນເຊເຮົາແບບຍັງ ຕິດ ພາລະກິດ ບໍ່ສາມາດມາເວົ້າໃນກ້ອງເຮົາໄດ້. ເຮົາໄປດຽວນີ້ ເຮົາຈະໄປແບບເຜີຍແຜ່ວັດທະນະທຳລາວ ໄປແລກ ແບບຄ້າຍໆແບບໄປສະແດງວັດທະນະທຳລາວໃຫ້ຄົນຍີ່ປຸ່ນເບິ່ງ. ມັນເປັນງານວັດທະນະທຳປະຈຳແຂວງເຂົາເຈົ້າຢູ່ຈັກຢ່າງ. ດຽວຖ້າໄປຟັງທີ່ ເຮົາກໍບໍ່ຮູ້ມານຳ ດຽວເວົ້າຜິດແບບ ດຽວເວົ້າຜິດມາມັນຊິຜິດເນາະ. ຄືເຮົາຈະໄປຟ້ອນ ໂອ້ ແຕ່ພວກເຮົາບໍ່ແມ່ນນັກຟ້ອນຫຍັງເລີຍ ບອກໄວ້ກ່ອນ ພວກເຮົາບໍ່ແມ່ນນັກຟ້ອນ ບໍ່ແມ່ນນັກສິລະປະ ພວກເຮົາກໍແຄ່ແບບ ເຮົາເປັນຄົນງາມ ເຮົາເປັນຄົນງາມ ເປັນນັກຮຽນ ເຮົາເປັນຄົນງາມ ພວກເຮົາເປັນນັກຮຽນແລກປ່ຽນທີ່ຮຽນຢູ່ນີ້ເນາະ ແລ້ວກໍແບບມີງານຫຍັງ ພວກເຮົາກໍຈະຟ້ອນລາວ ໃສ່ຊຸດລາວຫຍັງໄປຟ້ອນ ໄປເຮັດທຳຫຍັງຊີ້ແຫຼະ. ດຽວ ແຕ່ເຮົາບໍ່ໄດ້ໄປດົນ ເຮົາໄປແຕ່ 2 ມື້ 1 ຄືນ ກໍຄືເຂົາເຈົ້າຈະຈ່າຍຊິນນະເຊ ຈ່າຍໂຮງແຮມໃຫ້ເຮົາໝົດທຸກຢ່າງເລີຍ ເຂົາເຈົ້າຮັບຜິດຊອບໝົດ ມີຄ່າເຂົ້າ ມີຫຍັງຫັ້ນແຫຼະ ກໍຄ່ອນຂ້າງດີ ກໍຄືແບບຊ່ອຍແບບ ກໍຖືວ່າເປັນໂອກາດໄປຫຼິ້ນແດ່ຈັ່ງຊີ້ ເພາະມັນກໍແພງອະເນາະ ສ່ວນເຮົາຊິໄດ້ອອກໄປຫຼິ້ນໃສກໍໄດ້. ອ່ະ ກິນ ກິນ ກິນ. ມີເສັງວັນຈັນກໍບໍ່ຫວັ່ນເນາະ ມາຫຼິ້ນກ່ອນ. ແມ່ນແລ້ວ ພວກເຮົາເສັງວັນຈັນ ແລ້ວກໍມາເນາະ. ທຸກຄົນ ຕອນນີ້ເຮົາມາຮອດຢູ່ຟຸກຸຊິມະແລ້ວ ຮອດແລ້ວ. ອຸ້ຍ ອີຫຍັງ ມັນກໍໜາວໜ້ອຍໜຶ່ງເດ້. ແມ່ນ ໜາວ ໜາວກວ່າໂຕກຽວຫັ້ນ ເອົາ ມັນຢູ່ເໜືອ. ຕອນນີ້ເຮົາຖ້າເຂົາເຈົ້າມາຮັບເນາະ ເຮົາຈະໄປເຊັກອິນໂຮງແຮມ ແລ້ວກໍຈະໄປເບິ່ງພວກສະເຕດ ບ່ອນສະຖານທີ່ເຮົາຈະໄປສະແດງຫັ້ນ. ຖ່າຍ ຍັງບໍ່ໄດ້ທັກທາຍກ້ອງເຮົາເລີຍ ທັກທາຍລະ. ສະບາຍດີ. ໂອ້ ສຽງໝໍລຳມາເລີຍ. ອັນນີ້ນັກຮ້ອງຂອງເຮົາເນາະ ເຫັນບໍ່ນີ້ ແຂນນີ້ ກັບກະເປົານີ້ແບບ ກະເປົານີ້ກໍ ຄວາມເປັນລາວຂອງເຮົາຢູ່ນີ້ນີ້ເອງ. ທຸກຄົນ ຕອນນີ້ເຮົາໃສ່ເບິ່ງນົກ ນີ້ຄືບັນດານົກໆທີ່ມາຢູ່ບ່ອນ ອັນນີ້ເຂົາເຈົ້າເອີ້ນສັນຍະລັກໜຶ່ງຂອງຟຸກຸຊິມະເລີຍແມ່ນບໍ່ນີ້? ນີ້ຄືໄດ້ກະແຈມາແລ້ວ ກຳລັງຈະຂຶ້ນໄປເຊັກອິນ ເຮົານອນຄົນລະຫ້ອງເລີຍ. ເອີຍ ເຮົາຕ້ອງຄິດຮອດເອື້ອຍແຫຼະ ບໍ່ໄດ້ນອນນຳເອື້ອຍ. ມັນມີອາຫານເຊົ້າ ແລ້ວກໍມີອາຫານແລງ. ທຸກຄົນ ນີ້ຄືຫ້ອງຂອງພວກເຮົາ. ພວກເຮົາໃຊ້ໃນຫ້ອງຂອງເພິ່ນຜູ້ດຽວເນາະ ເພາະວ່າເຂົາເຈົ້າໃຫ້ຫ້ອງລະຄົນເລີຍ. ກະໂອເຄ ຖືວ່າໂອເຄເລີຍ ແຕ່ວ່າເຂົ້າມາແບບໂຄດຮ້ອນເລີຍ ຄືເຂົາເຈົ້າເປີດຮີດເຕີຖ້າເນາະ. ເພິ່ນເປັນຄົນບໍ່ຄ່ອຍມັກຮີດເຕີ ມັນຮ້ອນ ກໍເລີຍປິດໄວ້ລະ. ນີ້ວິວເຊເວັ່ນ. ດຽວເຮົາໄປເບິ່ງຫ້ອງນ້ຳ ຍັງບໍ່ໄດ້ເບິ່ງຄືກັນ. ຮຶບ ຕຶດໆ ເອົາ ເຫັນເພິ່ນນຳ. ເປີດໄຟຢູ່ໃສວະ? ບໍ່ເປີດກໍໄດ້ແຫຼະເນາະ. ໂອເຄ ທຸກຄົນ ດຽວເພິ່ນຈະໄປພັກຜ່ອນກ່ອນ ດຽວເຈີກັນອີກບັດໜຶ່ງ ຕອນທີ່ເພິ່ນອອກໄປງານໂຕອັນທີ່ເພິ່ນຈະໄປຫັ້ນນະ ໄປລອງເວທີ ແລ້ວກະກິນເຂົ້າ. ບໍ່ຮູ້ວ່າຊິໄດ້ທ່ຽວຟຸກຸຊິມະຫຼາຍສ່ຳໃດ ເພາະວ່າບໍ່ຄ່ອຍມີເວລາເລີຍ ກໍຄືມາວຽກ ຢ້ານໄດ້ໄປແບບຈຸດດຽວມື້ງານ ແລ້ວກະກັບເລີຍ. ແລ້ວເຮົາມາເບິ່ງບັນຍາກາດກັນວ່າຈະເປັນແນວໃດ. ທຸກຄົນ ຕອນນີ້ກຳລັງລົມເລື່ອງແຜນມື້ອື່ນ ວ່າເຮົາຈະຂຶ້ນສະແດງອີ່ຫຍັງຈັ່ງໃດຢູ່. 日本 一人で日本。 楽しみにしていまして。 私たち。 そうですね。はい。本当に来ていただけて本当に助かりました。 ຕອນນີ້ເຮົາມາກິນເຂົ້າແລ້ວ ມັນເປັນວາຊຸກຸ ທຳອິດເຂົາເຈົ້າໃຫ້ເລືອກວ່າຊິກິນແບບອາຫານຈີນ ຫຼື ອາຫານຍີ່ປຸ່ນ. ພວກເຮົາພາກັນເລືອກອາຫານຍີ່ປຸ່ນທຸກຄົນ. ໜ້າເຮົາບໍ່ໄດ້ຂາວ. ເຮີ້ຍ ຄັນຜູ້ໜຶ່ງເລືອກອາຫານຈີນຊິເປັນແນວໃດເນາະ? ຊິໄດ້ນັ່ງຮ້ານນີ້ບໍ່ວະ? ມັນດຽວກັນເນາະ. ເຮົາມາເບິ່ງວ່າອາຫານເຮົາໜ້າຕາເປັນຈັ່ງໃດ. ທີ່ເນາະ ພວກເຮົາກໍໄດ້ປະຊຸມນ້ອຍໄປລຽບຮ້ອຍແລ້ວ. ວ່າເຮົາຈະເວົ້າຊື່ງານແບບເຕັມໆໃຫ້ທຸກຄົນຟັງວ່າມັນແມ່ນງານອີ່ຫຍັງ. ອາເຈ້ ພາສາຍີ່ປຸ່ນ. ເປັນງານ 新春の集いプログラム。 どんなどんなプログラムですか？野井先生に聞いてみてください。 もう一度、ラオス語で。 ສຳລັບງານຮອບນີ້ເນາະ ພວກເຮົາກໍຈະມາກ່ຽວກັບເລື່ອງແນະນຳວັດທະນະທຳລາວ ກໍຄືວ່າມັນເຂົ້າຮ່ວມງານ ຊິນຊຸນໂນະ ຊຸໂດຍ ກໍຄືແບບວ່າຕ້ອນຮັບລະດູໃໝ່ ລະດູບານໃໝ່ຂອງ ເອີ້ນວ່າປີໃໝ່ບໍ່? ເອີ ເອີ້ນປີໃໝ່ ເອີ້ນວ່າປີໃໝ່ຂອງລະດູການ ກໍຄືເລີ່ມເດືອນ 1 ໄປເນາະ ແລ້ວກໍຈະມີກິດຈະກຳແບບນີ້ທຸກໆປີ ຂອງ ໜ້າຈະທຸກໆປີ ຂອງຟຸກຸຊິມະ ທີ່ວ່າຢູ່ເມືອງ ບ້ານອິດາເຕະເນາະ ເຊິ່ງຄັ້ງນີ້ກໍເປັນຄັ້ງທຳອິດທີ່ວ່ານັກສຶກສາ ເອີ້ນວ່າຈັ່ງໃດ リュウガクセイ ນັກສຶກສາລາວເນາະ ທີ່ຮຽນຢູ່ປະເທດຍີ່ປຸ່ນ ທີ່ວ່າມາແນະນຳເຖິງໄກເຖິງຂະໜາດນີ້ເນາະ ສ່ວນແລ້ວນີ້ເຮົາໄປຮາເນດະເນາະ. ເອີ ແມ່ນອັນດຽວກັນບໍ່ນີ້? ບໍ່ ບໍ່ມີ. ມັນມີຫຼາຍງານ. ເອົ້າ ອັນຜູ້ນີ້ຈະເປັນນັກຮ້ອງຮອບອື່ນເນາະ ຮູ້ສຶກຈັ່ງໃດ ມື້ອື່ນຊິໄດ້ຮ້ອງຢູ່ຕໍ່ໜ້າຄົນເກືອບພັນ 800 ກວ່າຄົນ ເກືອບພັນ. ຕື່ນເຕັ້ນ ເພາະວ່າຄັ້ງນີ້ເປັນຄັ້ງທຳອິດ ແລະກໍເທື່ອທຳອິດ. ຮ້ອງໝໍລຳອີກເດ້ ບໍ່ໄດ້ທຳມະດາໃດ. ພວກເຮົາ ຈັກເຂົາເຈົ້າຊິເຂົ້າໃຈພວກເຮົາສ່ຳໃດເນາະ. ດຽວເຮົາກິນເຂົ້າແລ້ວ ແລ້ວກະເຮົາຊິປິດວິດີໂອໄວ້ແຕ່ເທົ່ານີ້ເນາະ ເອົາໄວ້ມື້ອື່ນເຮົາຈະໄປເບິ່ງບັນຍາກາດກັນວ່າພວກເຮົາຈະເຮັດພາລະກິດສຳເລັດບໍ່. ແມ່ນແລ້ວ ແຕ່ວ່າມື້ນີ້ເປັນມື້ພິເສດ. ຈື່ບົດຟ້ອນເດີທຸກຄົນເດີ. ມື້ນີ້ເປັນມື້ພິເສດໃດ. ເປັນຫຍັງ? ໂອ້ ມື້ນີ້ມີວັນເກີດ. Happy birthday to you. ເອົາ ເອົາ ເອີ ຕ້ອງຫາເຄ້ກ. ໂອເຄ. ດຽວໄດ້ພວກເຮົາຈະກິນ. Good morning ຕອນເຊົ້າ ຕອນນີ້ເປັນເວລາ 7 ເອີຍ 8 ໂມງແລ້ວເນາະ ແລ້ວພວກເຮົາກໍລຸກຕັ້ງແຕ່ 6 ໂມງ ແລ້ວເຮົາກໍກຽມເຄື່ອງໄປກິນເຂົ້າ. ມັນຕົວະ ຄວາມຈິງແລ້ວມື້ນີ້ຕື່ນສວຍເນາະ ຕື່ນ 7 ໂມງ ນັດ 7 ໂມງ ເຮົາຕື່ນ 7 ໂມງ ເຮົາຕັ້ງໂມງປຸກແລ້ວໃດ໋ ແຕ່ບໍ່ຕື່ນ. ພວກເອື້ອຍສົ່ງໄປປຸກແລ້ວໃດ໋ ຕາຍ ສັນຍານຕອບຮັບຈາກຄົນງາມ. ໜ້າກໍເລີຍຍັງບໍ່ໄດ້ແຕ່ງເນາະ ສະພາບກໍຈະເປັນປະມານນີ້. ດຽວເຮົາຈະແຕ່ງໜ້າໄປນຳລົດ ເຮົາກຳລັງເດີນທາງໄປງານ ເພື່ອໄປສະແດງ. ກຳລັງໃຈໃຫ້ພວກເຮົາແດ່ເດີ. ເອົາ ເຊເຊ ນະ ຖືກໃຈ. ເຈົ້ານາງຕ້ອງຜ່ານຄວາມທໍລະມານ. ເອົາ ບໍ່ຮ້ອງມາທາງຫຼັງ ບໍ່ລັບ ລຳບາກຍາກ ບໍ່ຖອຍໃຈ ຕໍ່ສູ້ໄປດ້ວຍໃຈເກັ່ງກ້າ. ເອົ້າ ໄຊຊະນະຕ້ອງໄດ້ແນ່ນອນ. ເອົ້າ ໄຊຊະນະຕ້ອງໄດ້ແນ່ນອນ. ພີ່ນ້ອງທົ່ວທັງແດນລາວ. ຍັງຕໍ່ອີກ ບໍ່ມີໃຜຕໍ່ນຳເລີຍ. ຊົມເຊີຍວັນສ້າງຕັ້ງກອງທັບເດີ. ເອີ ເຮົາກໍມາແລກປ່ຽນວັດທະນະທຳ ແມ່ນ ທີ່ຕັ້ງໃຈໃຫ້ສຸດຄວາມສາມາດເນາະ ເປັນກຳລັງໃຈໃຫ້ພວກເຮົາເດີ. ເບິ່ງ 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 ຄົນ ຕອນນີ້ເຮົາມາຮອດແລ້ວ. ເຢ້ ມີຄວາມເຢັນໆໜ້ອຍໜຶ່ງ ແຕ່ງໜ້າມານຳລົດອີກ. ປ້າ ຄືລິເກເລີຍ ແບບເຂົ້າກ້ອງນະ. ຕ້ອງໄປເບື້ອງໃດລະ ບັດນີ້ເພິ່ນໄປຫາເຮົານີ້. ເຮົາໄປປ່ຽນເຜີຍແຜ່ວັດທະນະທຳກັນ. ທຸກຄົນ ດຽວເຮົາຈະສະແດງຢູ່ເທິງເວທີຕົວນີ້ແຫຼະ. ດຽວອ້າຍນິງຂໍຕົວໄປແຕ່ງຕົວກ່ອນ ແລ້ວພົບກັນຕອນສະແດງເນາະ. ເນາະ ພົບກັນເນາະ ເຮົາເມື່ອຍຢູ່ນີ້ນະ. ແລ້ວພົບກັນຕອນສະແດງເດີ ເປັນກຳລັງໃຈໃຫ້ພວກເຮົາແດ່. ພວກເຮົາຕ້ອງເຮັດຜົມ ອ້າຍນີ້ບໍ່ຈະ ສະບາຍດີທຸກຄົນອີກຄັ້ງ ຕອນນີ້ພວກເຮົາມາຮອດບ່ອນປ່ຽນເຄື່ອງແລ້ວ ມັນເປັນຫ້ອງສະໝຸດຂອງໂຮງຮຽນ ດຽວພວກເຮົາພາໄປເບິ່ງ. ມັນກໍເປັນຫ້ອງກວ້າງໆ ຂອບໃຈທ່ານເຈົ້າເມືອງຫຼາຍໆ ທີ່ວ່າມອບຫ້ອງນີ້ໃຫ້ພວກເຮົາໄດ້ກະກຽມ. ເພິ່ນເອີ້ນວ່າພວກເຮົາເປັນຊີເລັບວ່າຊັ້ນ. ຊີເລັບ ຊີເລັບ ພວກເຮົາເປັນຊີເລັບ. ຜູ້ສາວທັງຫຼາຍ ເຮົາຈະເຮັດຜົມຊົງຫຍັງດີ? ອ້າວ ແລ້ວວ່າຈັ່ງໃດ? ຟ້າວ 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 ເຂົາຕ້ອງອອກໄປລຳກ່ອນອີກວ່ະ. ແລ້ວແຕ່ ຟ້າວເດີ ລຳກໍດີ. ເອົາລຳ ໜຶ່ງ ສອງ ສາມ. ມີແຕ່ຜູ້ງາມໆ. ເອົາພາອອກ ມຶງອອກມາຕົວະນະ. ຕ້ອງໄປຊ້ອມແລ້ວ ເອົາໄວ້ເຈີກັນເວທີເດີທຸກຄົນ. ທຸກຄົນ ເຮົາສະແດງແລ້ວແລ້ວ ລຽບຮ້ອຍພາລະກິດ. ເມື່ອຍບໍ່? ໄປຍ້ອງເດັກນ້ອຍ ຍ້ອງເຂົາວ່າງາມຫັ້ນນະ ເຂົາກະ ອຸ້ຍ ເດັກນ້ອຍເຂົາເຈົ້າບໍ່ຮູ້ອີ່ຫຍັງແທ້ ອີ່ຫຍັງແທ້ ອີ່ຫຍັງປອມ. ເອົາ ເດັກນ້ອຍຍ້ອງເພິ່ນບໍ່? ແມ່ບໍ່ມີ. ພວກຂີ້ຮ້າຍ ໜ້ອຍໜຶ່ງກໍເອົາເນາະ. ນີ້ ມີເບັນໂຕະໃຫ້ກິນ ແລ້ວກໍຊາ. Thank you thank you. ດຽວຈັກໜ່ອຍ ເຂົາເຈົ້າຈະມາໂຄດິວໄກ່ ກໍຄືແລກປ່ຽນກິດຈະກຳ ນັກຮຽນມັດທະຍົມແມ່ນບໍ່? ຈະມາແລກປ່ຽນກິດຈະກຳກັບພວກເຮົາ ປະມານບໍ່ດົນດອກ ປະມານ 30 ແລ້ວກໍກັບ. ດຽວຄ່ອຍໄປເບິ່ງບັນຍາກາດການແລກປ່ຽນກິດຈະກຳ. ໄອດອນກໍຕື່ນສຽງ. ລະວັງຄຳນັບ ຕອນນີ້ເຮົາ ຢ່າລືມຄຳນັບອັນພວກຟີຟາເດີ. ເຮົາກຳລັງຊິກັບໂຕກຽວແລ້ວ ຄືພາລະກິດເສັດສິ້ນສົມບູນ. ບໍ່ຄ່ອຍໄດ້ຖ່າຍວິວປານໃດ ເພາະວ່າຍຸ່ງຫຼາຍ ເມື່ອຍ ໝົດສະພາບ. ດຽວເຮັດວຽກ. ເຈົ້າ ສຳລັບການມາແນະນຳແລກປ່ຽນວັດທະນະທຳລາວໃຫ້ກັບນັກຮຽນ ຫຼືວ່າກິດຈະກຳຢູ່ແຂວງຟຸກຸຊິມະ ຢູ່ບ້ານອິຕາເຕະເນາະ ກໍສຳເລັດໄປດ້ວຍດີເນາະ ສຳລັບມື້ນີ້ ແລ້ວກະຖືວ່າມີຄວາມພາກພູມໃຈຫຼາຍ ແລ້ວກໍຮູ້ສຶກມ່ວນຊື່ນໃນການເຮັດກິດຈະກຳໃນຄັ້ງນີ້ເນາະ. ຫວັງວ່ານັກສຶກສາລາວຂອງພວກເຮົາເນາະ ຈະໄດ້ຮັບໂອກາດແບບນີ້ ດີໆ ແບບນີ້ເນາະ ໄດ້ແລກປ່ຽນວັດທະນະທຳໃນ ເວົ້າງ່າຍໆ ກໍທົ່ວປະເທດຍີ່ປຸ່ນເລີຍເນາະ. ຢູ່ແຂວງໃດພວກເຮົາກໍຈະພະຍາຍາມໄປໃຫ້ໄດ້ເນາະ. ໂດຍ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ແລ້ວພົບກັນໃໝ່. ເອົາ ບາຍບາຍນະທຸກຄົນ ບາຍບາຍ ບາຍບາຍ ບາຍບາຍ. ໂອ້ຍ ຜູ້ນັ້ນກໍຢູ່ໃກ້ໆ ບາຍ.